ໂອ້ຍ ມັນມີຜີອັນນັ້ນພີ້. ໃສ? ໄປເບິ່ງ ລອງໄປຈັບເບິ່ງແມ. ຈັບຢູ່ໃສ? ບໍ່ເຊື່ອ. ໃສ? ຜີຫຼອກຫັ້ນຫວາ? ບໍ່ເຊື່ອ. ໂອ້ ໄປໆ ມາມີພາໄປ. ຈັບເບິ່ງ ບໍ່ເຊື່ອລະ. ໂອເຄ ໄປ. ປຸກລູກສາວຕື່ນນອນລະຫວ່າງທາງກັບຈາກທະເລທຸກຄົນ. ມື້ນີ້ພາອາລິສມາທີ່ສວນສະໜຸກ Dream World ທຸກຄົນ ເປັນເທື່ອທຳອິດຂອງລູກສາວເລີຍ. ແມ່ກໍຄືຮູ້ສຶກຕື່ນເຕັ້ນແຮງ ຕື່ນມາໜ້າຕາກໍຍັງງົງໆເນາະ ແຕ່ວ່າພໍເຫັນບັນຍາກາດປຸບ ນາງກໍສົດຊື່ນຂຶ້ນມາທັນທີເລີຍ. ຄລິບນີ້ອາດຈະຍາວແດ່ ເພາະຢາກບັນທຶກຄວາມຊົງຈຳໄວ້ໃຫ້ກັບລູກສາວໄດ້ເບິ່ງຕອນໃຫຍ່. ຍ່າງເຂົ້າມາກໍຕື່ນເຕັ້ນຕັ້ງແຕ່ທາງເຂົ້າເລີຍ ບໍ່ວ່າຈະເປັນດອກໄມ້ ຮູບປັ້ນ ກາຕຸງກາຕຸນ ອີ່ຫຍັງຕ່າງໆ ກໍວ່າກັນໄປ ແລະ ເລີ່ມຕົ້ນດ້ວຍການນີ້ເລີຍ ນັ່ງລົດໄຟຊົມສິ່ງມະຫັດສະຈັນຂອງໂລກເນາະ ເພິ່ນກໍຈະມີການຈຳລອງຢູ່ນີ້. ລູກສາວອາລິສກໍຄືຕື່ນເຕັ້ນແຮງ ຈາກໜ້າຕາຫງອຍໆ ຕອນຕື່ນນອນລົງລົດໃໝ່ທຳອິດຫັ້ນນະ ຕອນນີ້ກໍຄືສົດຊື່ນແຮງ ແລະ ທີ່ຖືກໃຈໄປກວ່ານັ້ນກໍຄືທຸກຄົນຮູ້ບໍ່ ອາລິສໄດ້ເຈີໄດໂນເສົາໂຕປອມທີ່ສະເໝືອນຂອງຈິງທຸກຄົນ ມີສົງມີສຽງ ມີຄວາມນຸ້ມນິ້ມນະ ແບບຄືແທ້ເລີຍໄດ໋ທຸກຄົນ. ເວລາເຮົາໄປຢືນໃກ້ໆນະ ຈະມີສຽງຮ້ອງພ້ອມ ຄືທຳອິດຫັ້ນນະ ລູກສາວອາລິສກໍຄືຊິຢ້ານໄດ໋ ແຕ່ພໍເຮົາເຂົ້າໄປໃກ້ແທ້ໆຫັ້ນນະ ນາງກໍບໍ່ຢ້ານ. ແລ້ວກໍມີໄປທັກທາຍເຊຮາຍເຈົ້າຍິງ ກ່ອນທີ່ຈະເຂົ້າມາເຮືອນຍັກເນາະ ເຂົາເຈົ້າກໍຈະມີຈຳລອງເກີບຍັກແດ່ ບ່ວງຍັກແດ່ເນາະ ແລ້ວກໍບ່ອນນອນຍັກທີ່ແບບກຳລັງນອນໂກນຢູ່ວ່າຊັ້ນຊະ. ແຕ່ວ່າເຂົ້າມານີ້ນະ ບໍ່ໄດ້ຈັກຮູບເລີຍທຸກຄົນ ໄດ້ແຕ່ວິດີໂອສ່ຳທີ່ເຫັນຢູ່ໃນຄລິບນີ້ແຫຼະ. ເພາະວ່າຫຍັງຮູ້ບໍ່ ອາລິສຢ້ານແບບມັນໄຟສະຫຼົວໆ ມືດໆຫັ້ນນະ. ອອກມານອກກໍພໍດີມາເຈີໝູເດ້ງ ອັນນີ້ກໍຖືກໃຈໄປອີກ. ຖ່າຍຮູບສາມສາວ ມີເອື້ອຍອັງເປົາ ແລ້ວກໍມີເອື້ອຍສັນຍາເນາະ. ທາງໃນເປັນຫຍັງລູກຄືຢ້ານ? ມັນເປັນຜີອະ. ໂອ້ ມັນເປັນຊອມบี้. ໂອ້ ລູກຢ້ານເລີຍແມ່ນບໍ່? ຈ້າ. ແລ້ວລູກໄຫ້ຈັ່ງໃດ? ໄຫ້ຈັ່ງໃດ? ໄຫ້ກັບບ້ານ. ໄປທ່ຽວຕໍ່ ທ່ຽວກັນ. ຮູ້ໂຕໄດ້ວ່າຢ້ານ ອອກມາກໍມາເລົ່າເຫດການໃຫ້ຟັງພ້ອມ. ວ້າຍ. ບໍ່ແມ່ນລົດ ຕົມມາ. ອຸ້ຍ ເຮືອນແຄຣອດກໍມີ. ອາລິສ ອັນນີ້ລູກຂີ່ໂຕຫຍັງນີ້? ເອີ ມັນຂີ່ໄດ້ສອງຄົນ. ໂອ້ ແມ່ນຫວາ? ເອີ ເອົາມາ ມາ ມາມີຂີ່ນຳຊັ້ນນະ. ໄປ. ຄືຮອບນີ້ນະ ເປັນການມາສວນສະໜຸກ ແຕ່ບໍ່ໄດ້ຫຼິ້ນຂອງຫຼິ້ນຈັກຢ່າງເລີຍທຸກຄົນ. ດຽວໃຫ້ລູກເຮົາ.